ນີ້. ຖ້າໄດ້ຈັກເນາະ ກໍພາກັນເຮັດຖ່ານກັບເອື້ອຍກັບອ້າຍກັບອັນນີ້ກໍຊິໄດ້ຢູ່ເນາະ ເພາະວ່າພື້ນ ເພິ່ນ ແຕ່ວ່າໄມ້ນີ້ມີບໍ່? ໄມ້ມີ ໄມ້ມີ ແຕ່ບໍ່ມີຈັກ ແບບວ່າກໍຍາກ ມັນກໍຍັງມອງເຫັນທາງລາຍໄດ້ໄດ້ ຄັນແນວ ໂດຍ ເຮົາມີ ໂດຍ ແບບ ແຕ່ອັນນີ້ມັນບໍ່ມີອີ່ຫຍັງເຮັດເລີຍ. ເອົາແນວໃດບາດນີ້ພີ່ນ້ອງ ອຸກອັ່ງເອົາເດ້ບາດນີ້ ເອົາອັ່ງມະໂນໄນ ຄັນວ່າຊິໄປຫາວຽກທາງອື່ນກໍຍັງຄິດບໍ່ອອກ ຊອກບໍ່ຖືກເລີຍວ່າຊິໄປທາງໃດດີ ມັນຈັ່ງຊິມີງານມີວຽກ ແບບວ່າສ່ຳຊິໄດ້ກັບມາອີ່ຫຍັງຊີ້. ຢູ່ສອງຜົວເມຍຊະບາດນີ້ເນາະ. ໂດຍ. FC ບ່າວລາວບໍ່ມີບໍ່ ແບບຢາກໄດ້ຄົນງານເນາະ ສອງຜົວເມຍເພິ່ນຢູ່ແຖວລາວເຮົານີ້ນາ ຂໍໃຫ້ເພິ່ນໄປທຳການທຳງານຢູ່ນຳກັນ ແລ້ວກໍເກັບເງິນ ແລ້ວກໍມາເຮັດຮີດເຮັດຄອງໃຫ້ແລ້ວໃຫ້ທົ່ວ. ນຶກວ່າຊິຊື້ຈັກ ຂ້ອຍຟັງວ່າ ເອົາລະ ຊື້ຈັກກະ ຄັນຊື້ຈັກກະຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເພິ່ນເດີ ຖ້າເກີດວ່າຢາກສະໜັບສະໜູນເນາະ ທາງອ້າຍຈ້ອຍເພິ່ນຢາກຊ່ວຍເຫຼືອເພິ່ນອີກເທື່ອໜຶ່ງ ແບບຄົນເຂົາເຈົ້າແບບຕັ້ງໃຈຊິທຳມາຫາກິນ ແລ້ວກະຕັ້ງໃຈຊິຢູ່ນຳກັນເປັນຫຼັກເປັນຖານຫັ້ນນະ ພີ່ນ້ອງເອີຍເນາະ. ລາຄາຈັກກະຊິບໍ່ເກີນ ບໍ່ເກີນ 5,000 ບໍ່ເກີນ 5,000 ບາດ ຫຼືວ່າ 4,500 ດອກ ແລ້ວກໍຊິບໍ່ເກີນກຳລັງຂອງຜູ້ຫຼັກຜູ້ໃຫຍ່ເພິ່ນດອກ ແມ່ນບໍ່ອ້າຍຈ້ອຍ? ແມ່ນຫັ້ນແຫຼະ. ຄືນນີ້ພາກັນມານອນເຮືອນໃໝ່ນີ້ ບໍ່ໄດ້ຝັນຫຍັງບໍ່? ທັງສອງຄົນຊຸມເຈົ້າ ບໍ່ໄດ້ຝັນຫຍັງບໍ່? ເພື່ອວ່າເພິ່ນມາໃຫ້ໂຊກໃຫ້ລາບເດ້ຊະ. ບໍ່ໄດ້ຝັນ. ຄືນແລກບໍ່? ບໍ່ໄດ້ຝັນຫຍັງອີກ. ແຕ່ວ່າຝັນ ນອນຫຼັບຊື່ໆ. ເພື່ອເພິ່ນຊິມາຊ່ອຍແບບວ່າປົດທຸກປົດຍາກໃຫ້ເດ້ຊະ ເອົາໄປເດີຊະ ຊຸມເຈົ້າໄປສ່ຽງໂຊກເບິ່ງເດີ ນັ້ນນີ້ ບໍ່ໄດ້ຝັນຫຍັງເລີຍ ນອນຫຼັບຢູ່ບໍ່? ຫຼັບ. ຫຼັບເສີຍ. ໄດ້ໄຫວ້ຢູ່. ໄດ້ໄຫວ້ເຈົ້າທີ່ເຈົ້າທາງຢູ່ບໍ່ ມາຫຼັບມານອນກັນນະ? ຄືນແລກ. ຄືນແລກນະ ຫຼືວ່າໄຫວ້ແຕ່ໝົດແລ້ວກໍນອນບໍ່? ເອີຍ ຖືກໃຈໃຫ້ໝົດ. ເຮົາກໍອຸກນຳຊຸມເພິ່ນຄືກັນ ຈັກໄປຫາເງິນແບບໃດພີ່ນ້ອງເອີຍ. ຄັນວ່າຊິເຜົາຖ່ານມັນບໍ່ມີຈັກເຜົາວ່າ. ມັກລົດໄຖນີ້ມີເນາະ. ລົດໄຖກໍລົດໄຖລຸງບໍ່ ລົດໄຖເອື້ອຍບໍ່? ໂດຍ ນັ້ນແຫຼະ ຈັ່ງວ່າຢາກຂໍເຮັດນຳກັນເນາະ. ຂາດແຕ່ຈັກ. ຂໍເຮັດນຳກັນ. ຂາດແນວຕັດແລ້ວຊື່ນະ ຄັນວ່າມີລົດໄຖລົດຫຍັງກໍ ລົດໄຖກໍແກ່ນຳກັນກໍໄດ້ຢູ່. ໂດຍ. ເຮົາບໍ່ເຖິງຂັ້ນວ່າຊິໃຊ້ຕະຫຼອດເວລາຢູ່ແລ້ວຕົວນັ້ນ. ຖ້າເຮົາມີແນວຕັດແນວຫຍັງນີ້ ສາມາດເຮັດໄດ້ຖ່ານ. ເພິ່ນເວົ້າວ່າເຮັດນຳກັນກໍໄດ້ ເອົາລົດນຳກັນແກ່ ເພິ່ນເວົ້າ. ໃຫ້ມັນຍາກແຕ່ບໍ່ມີແນວຕັດ. ລາວກໍບໍ່ໄດ້ມີແນວຕັດຄືກັນເນາະ. ບໍ່ ຂອງລາວກໍຮັບຈ້າງເຂົາຄືກັນເນາະ. ແມ່ນ ໄມ້ຫັ້ນມີ ລາວເວົ້າ. ພໍໄດ້ຢູ່ລາວວ່າໄມ້. ໄມ້ເຈົ້າຂອງບໍ່? ໂອ້ຍ ແຕ່ວ່າເພິ່ນວ່າມີ ເພິ່ນວ່າມີຢູ່ໄມ້. ຕັດຢູ່ດົງ ເຂົາເຈົ້າຍັງບໍ່ຫວງ. ຢ້ານໄມ້ເຂົາເອົາໃຫ້ບໍ່ຈະ? ມັນແມ່ນແນວນັ້ນແຫຼະ. ໄມ້ນີ້ກໍມີບ່ອນຊື້ແດ່. ບ່ອນຊື້ແດ່ ແລ້ວກໍມີໄມ້ແບບວ່າຂອງຕົວເອງແດ່ ອີ່ຫຍັງແນວນີ້. ໂດຍ ບໍ່ເອື້ອຍໝົດ. ໂດຍ. ຄັນເຮັດຖ່ານນີ້ຊິໄດ້ໄວຢູ່ບໍ່ເງິນນີ້? ຄັນເຮັດຖ່ານໄດ້ໄວເນາະເງິນ ເພາະວ່າເອື້ອຍກໍເຄີຍເຮັດຮ່ວມກັນກັບອ້າຍກັບເອື້ອຍມາ ເພາະວ່າກ່ອນທີ່ເອື້ອຍຊິໄປຫັ້ນໄປນີ້ ເອື້ອຍກໍເຮັດຢູ່ໃນນີ້ແຫຼະ ໜອງສະໂຕນີ້. ໂດຍ. ໄດ້ໄວເງິນນະ ເຫັນໄວ. ໂດຍ. ສອບລະ 25 ແຕ່ກໍໄລ່ເອົາໂລດແຫຼະ. ສອບລະ 25,000 ສອງສອບ 50 ກໍຊິເຫັນເງິນລ້ານໄວຢູ່ດອກພີ່ນ້ອງເອີຍ. ກໍຄືເຕົາໂຕນີ້ອ້າຍເອົາອອກມື້ນີ້ກໍໄດ້ 40 ປາຍ 50 ເຕົາດຽວ. ເຕົາໜຶ່ງໄດ້ຮອດ 50 ສອບ. ໂດຍ. ເຕົາໃຫຍ່ ເຕົາເຂົາກໍໃຫຍ່. ຄັນເຮັດເຕົານ້ອຍປະມານ 30 25 50 ສອບເປັນຈັກມື້ເຮົາຈູດ ເບິ່ງບໍ່? 50 ສອບນີ້ ເປັນອາທິດພຸ້ນບໍ່? ລົງເທື່ອໜຶ່ງຫັ້ນນະ. ເທິງຈູດເທິງເອົາຂຶ້ນຫັ້ນ ເຈົ້າເຄີຍລົງຕອນນັ້ນຄືວ່າ 40 ສອບບໍ່? ຈູດແລ້ວມັນຕິດເຜື່ອ ເຜື່ອມັນເຢັນຕິ. ອັດແລ້ວເຜື່ອມັນເຢັນມັນຫຍັງ ເຜື່ອມັນເຢັນນະ. ເຕົານີ້ຕ້ອງຖ້າມັນເຢັນ ຖ້າໄຟມອດອີກເດ້. ແມ່ນ ຄັນແບບຊິຄຸມເອົາຫັ້ນກໍ 10 ມື້. ຄຸມໃຫ້ມັນເຢັນໄວຫັ້ນ. ແຕ່ຈັ່ງໃດກໍໄດ້ເງິນໄວວ່າພື້ນ ມັນພັດເປັນຖ່ານບໍ່ຢາກກ້າ. ຖ່ານນະ. ເຮົາຫົດດູຫຼາຍກໍບໍ່ກ້າ ແຕ່ວ່າແຖວນີ້ເຂົາບໍ່ໄດ້ຂາຍເປັນກິໂລເນາະ. ມາແຖວຄຳຕົງຫຼອງຂາຍເປັນກິໂລໄດ໋. ຕົວໃດມັນໄດ້ດີກວ່າກັນ? ຈັກໂລເທົ່າໃດບອກເຂົາ ປີກາຍນີ້ໂລ 2000 ປີກາຍ ປີນີ້ຈັກໂລເທົ່າໃດ? ໃຜຊິໄໝ້ໝໍ້? ໄໝ້ບໍ່? ໄຟມອດບໍ່? ເບິ່ງ ໃຜຊິໄໝ້ໝໍ້ແລ້ວ? ເຈົ້າຢ້ານໄຟໄໝ້ໝໍ້ ເບິ່ງໃຫ້ລາວດູ. ພໍແລ້ວບໍ່? ນ້ຳບົກປາບໍ່? ມານ້ຳກໍໃສ່ໂລດ. ຍັງຢູ່ພໍດີແລ້ວກັບໄຟ ນ້ຳກັບໄຟນີ້ພໍດີກັນ. ຫອຍເຊີຣີ້ ຂອງກິນແລງຢູ່ເພິ່ນບໍ່? ຕົ້ມຫອຍ. ໂດຍ. ໃຊ່ ແຕ່ວ່າຍາມນີ້ຝົນບໍ່ຕົກເນາະ. ແມ່ນ. ຍາມຝົນຕົກນີ້ ມາຖືກຍາມ ແມ່ນມາຍາມຝົນນະພໍແຮງ. ເຈົ້າກໍບໍ່ເອົາຂຶ້ນໄປເທິງພຸ້ນໂລດ ໃຫ້ມັນໂຄ້ງລົງ ເຂົາເຈົ້າມາແຕ່ເທິງ ມັນຈັ່ງສູງ. ມັນບໍ່ຮ້ອນບໍ່ຕອນຄືນ? ຮ້ອນບໍ່ຄືນ? ມັນກໍ ມັນມີລົມເນາະ ມັນບໍ່ຄ່ອຍຮ້ອນ ບັນຍາກາດກາງຄືນ. ກາງເວັນກໍເອົາສາດຕົວນັ້ນລົງໄປນັ່ງຢູ່ຕົ້ນມະຂາມອີ່ຫຍັງນີ້ ຕາມ ມັນຮ້ອນນະ. 8 ຊົ່ວໂມງ ປວກກິນນຳເລີຍກໍມີເດ້ ຍ່າງໄປວບວາບວບວາບ. ມັນຈະປວກກິນບໍ່? ປວກກິນເບິດ. ສັງກະສີນີ້ເພິ່ນເອົາໄປມຸງຫຍັງເກາະ? ຈັກ ອ້າຍເອື້ອຍເຂົາວ່າໄປເຮັດຄອກແບ້ແດ່ ໄປເຮັດເຮືອນໃຜອີ່ຫຍັງແດ່. ຄືໄດ້ຍິນນັ້ນ ພໍ່ຕູ້ເພິ່ນເລົ່າໃຫ້ຟັງ ຈັກເພິ່ນເວົ້າແນວໃດນະ. ກໍບໍ່ຮູ້ ວ່າສັງກະສີໃນຖຽງນີ້ແຫຼະ ລະສີເຂົ້າໄປທາງບ້ານ. ຖ້າບໍ່ອອກມັນຊິບໍ່ຜຸໄດ້. ຈາກທີ່ເອື້ອຍໝົດມາແລ້ວກໍເຫັນແນວນີ້ ກໍມາຖາມເອື້ອຍໝົດ ເອື້ອຍໝົດກໍບໍ່ໄດ້ຖາມໃຜວ່າຜູ້ໃດເອົາໄປເຮັດຫຍັງອີ່ຫຍັງແນວນີ້. ເພາະວ່າທີ່ຈິງໄມ້ຂາວມັນບາງໂຕນີ້ກໍຍັງດີໄດ໋ນີ້ ນີ້ແບບນີ້. ກໍເອື້ອຍໝົດຍັງຄິດວ່າເພິ່ນໃຫ້ຮື້ເນາະ ເພິ່ນໃຫ້ມ້າງອອກມາແລ້ວໃຫ້ປຸກຕູບນ້ອຍຢູ່ ມັນຈັ່ງໝັ້ນຄົງ. ເຮັດໃໝ່ເນາະ. ແມ່ນໆ ມ້າງເອົາຢູ່ໃນນີ້ເນາະ ໂຕໃດຊິ້ນສ່ວນ ໂຕໃດມັນດີ ເປັນເສົາ ເປັນອີ່ຫຍັງແນວນີ້ນະ ກໍເຮັດຕູບໄດ້ນະ. ມັນຊິໝັ້ນຄົງກວ່າເນາະ. ແມ່ນ ອັນນີ້ມັນແບບ ອັນນີ້ປວກ ແປ້ນນີ້ກໍໂຕດີ ເຮົາກໍເອົາໄປປູສຳລັບທີ່ວ່າເຮົາເອົາໄປເຮັດຕູບນ້ອຍຫັ້ນເນາະ. ແຕ່ ພວກໂຕໃດ ອ້າຍກໍບອກມາແນວນີ້ ກິນ ຄັນຊິປະເຫິງໂຕມັນດີນີ້ ຖືກໜ້າຝົນມາມັນກໍຊິດອກກິນຄືກັນ ກໍຊິເສຍດາຍໄມ້. ເຈັບຄໍ. ແນວໃດບ່າວວຽງ? ມື້ນີ້ນະ ບໍ່ໄດ້ພາກັນເຮັດຫຍັງ ມີແຕ່ເສຍຫຍ້າຊື່ໆແມ່ນບໍ່? ອະນາໄມຊື່ໆແມ່ນບໍ່? ໂດຍ. ມັນບໍ່ມີວຽກມີຫຍັງກໍຢູ່ກັນນັ້ນ. ທີ່ແລບ້ານເຮົາພີ່ນ້ອງເອີຍ ຫາວຽກເຮັດຍາກ. ຍັງດີຄືທາງແຖວນີ້ວ່າ ອ້ອຍກໍເຂົາເອົາລົດ ລາວວ່າ. ແມ່ນ ເອົາລົດແດ່ ເອົາຄົນແດ່ ມັນກໍແລ້ວໄວ ບໍ່ມີບ່ອນໄປ. ມີແຕ່ໃຈຫວັງນີ້ກໍຊິເຮັດຖ່ານນີ້ແຫຼະ ຈັ່ງຊິວ່າຫາເງິນເປັນກ້ອນໄດ້. ໄປອັນພຸ້ນນະບໍ່ໄປແລ້ວ ອັນຫວັງເວົ້າວ່າຊິໄປວານນີ້ນະ ບໍ່ໄປແລ້ວບໍ່? ມັນວຽກບໍ່ທັນໄດ້ມາ ຈັກມັນຊິເອົາຈະບໍ່. ອໍ ກໍມັນນະ. ເອົາຢູ່ ເນາະ ຄັນໄປພຸ້ນເຮັດຖ່ານ ຢູ່ພີ້ກໍເຮັດຖ່ານ ຄືກັນ ບັດອັນນີ້ບັດເຮົາເຮັດບໍ່ໄດ້ເປັນລູກນ້ອງເຂົາ ເຮັດເອງເຮົານີ້ ໂຕນີ້ໄດ້ກວ່າເນາະ. ແມ່ນ. ເຮົາເຮັດເອງເຮົາໄດ້ໂຕນີ້ ໄດ້ສ່ຳໃດກໍເຮົາເອົາ. ໄປພຸ້ນບັດເຮົາເປັນລູກນ້ອງເພິ່ນອັນນັ້ນ. ໂອ້ ຊິໄປເຮັດຖ່ານຄືກັນບໍ່ ຄັນໄປ? ເຮົາເຮັດງານເຕົາເດ້. ເດືອນເທົ່າໃດກໍ ເຂົາໃຫ້ເປັນເດືອນບໍ່ ອັນລູກເຈົ້າໄປແຕ່ກີ້ນະ? ບໍ່ ເຂົາກໍເໝົາເປັນເຕົາ. ເໝົາເປັນເຕົາ. ໂດຍ. ເໝົາຄືຈຸມເຈົ້າເຮັດນີ້. ໂດຍ. ເຕົາ ເພາະວ່າເຕົານ້ອຍ ເຕົາບໍ່ໃຫຍ່ ເຕົາໜຶ່ງໄດ້ແຕ່ 2-3 ແສນ. ເຕົາບໍ່ໃຫຍ່ນະ ນຳບ້ານອັນນັ້ນຂ້ອຍເຫັນຢູ່ ຂີ່ລົດຜ່ານໄປຜ່ານມາຢູ່ນີ້ເນາະ. ແມ່ນ. ເຂົາເຮັດແບບນີ້ເນາະ. ໂຕນີ້ນັ້ນ ຄຳວ່າຖ່ານນີ້ ຄຳວ່າຊຸມເຈົ້າມີໄມ້ມີຫຍັງເຮັດຈະດີຊະ ຂ້ອຍເຮັດແຕ່ກີ້ນັ້ນ ກຸ້ມນະ ກຸ້ມຄອບຄົວນະ ລ້ຽງລູກກໍຈົນໃຫຍ່ ໄດ້ໄວ. ລູກກິນນົມກິນຫຍັງກໍຊື້ນົມລ້ຽງລູກກໍເຮັດຖ່ານ. ເຮັດຖ່ານໄດ້ໄວລາວວ່າ. ໄດ້ໄວ ເອົາຂຶ້ນເລີຍ ຄັນບໍ່ປະໄວ້ເຮືອນແກ່ອອກກໍເບິດໂລດຖ່ານ. ແຕ່ວ່າຕ້ອງສອງເຕົາ ສົມມຸດເຮົາອັດເຕົານີ້ ເຕົານັ້ນເຮົາຄວັດ ສອງເຕົາສັບໄປສັບມານະ ຂ້ອຍເຮັດຕະກີ້ນະ. ແມ່ນ ແມ່ນ. ຄັນເຕົາດຽວລະຊ້າ. ເຕົາດຽວມັນກໍຢາກຊິຊ້າແດ່. ສອງເຕົາແບບວ່າເອົາໂຕນີ້ຕິດ ແລ້ວແບບວ່າເອົາໂຕນັ້ນລົງຕໍ່ເລີຍ. ມັນກໍໄດ້ຄວັດຕໍ່ກັນ. ອັນນີ້ມີແຕ່ລຸງແລະປ້າແມ່ນບໍ່ເຮັດເຕົານີ້? ແມ່ນ. ໄດເນາະ. ໄດ ໄດນະ ສຽງມັນເພແລ້ວ. ແຕ່ເກົ່າມັນກໍບໍ່ໄດ້ສຽງດັງ ເອື້ອຍບອກມັນຫາກະເປັນຫວ່າງໃດ. ໂອ້ ນ້ຳນີ້ເພິ່ນມາເຈາະຢູ່ພີ້ເນາະ. ໂດຍ. ປະຊຸມເຈົ້າໃຊ້ເດ້ ເອົາຢູ່ໃສ? ກະແຕ່ກ່ອນເອື້ອຍມານອນຢູ່ນີ້ເດ້. ເພິ່ນກໍເລີຍມາເຮັດນ້ຳມາເຈາະຢູ່ນີ້. ແຕ່ພໍຕອນນີ້ເພິ່ນໄປເຮັດຕູບຢູ່ພຸ້ນເນາະ ເພິ່ນກໍຊື້ສາຍຢາງໃຫ້ ໃຫ້ຍາວໄປ ແລ້ວກໍຕ້ອງໃຊ້ອັນນີ້. ຕົ້ມສາຍຢາງຕາມຄະນາໄປ. ໂດຍ. ອໍ ກໍໄກແລ້ວເນາະ ແລ້ວເຂົາຊິເຈາະ ຊິເຈາະ ຈັກ ບໍ່ມັກເຈາະ ໂອ້ຍ ສົງໄສແບບບໍ່ຢາກເຈາະໃໝ່ເດ້ ໃຊ້ໄດ້ຢູ່ນີ້ ນີ້ໃຊ້ຢູ່ນີ້ແຫຼະ ດຶງນ້ຳຢູ່ນີ້ໄປໃຊ້ຢູ່ພຸ້ນ. ມັນໄກ ມັນກໍບໍ່ໄດ້ ມັນໄກກວ່າ ເພິ່ນເອົາເງິນຊື້ແຕ່ອັນນັ້ນ ສາຍຢາງຕໍ່ໄປ ຄັນເຈາະໃໝ່ກໍຍ້ອນບໍ່ມີເງິນມີຄຳຫັ້ນແຫຼະ ເອື້ອຍກໍບອກ. ແມ່ນແຫຼະ. ຊື້ສາຍຢາງໄປນີ້ກໍບໍ່ເບິດຫຼາຍ. ໂດຍ. ຄັນເຈາະໃໝ່ແບບເບິດຫຼາຍ. ໂດຍ. ບໍ່ແມ່ນເຈາະຢູ່ແຖວນີ້ກໍແມ່ນເປັນໝື່ນພຸ້ນບໍ່ຈັກນີ້ ທາງໃດທາງຫຍັງນີ້ບໍ່ ຮອດໝື່ນໄດ້ທາງໃດທາງຫຍັງເນາະ. ໝື່ນປາຍເນາະ 12,000 ບໍ່ຕອນນັ້ນ. ທາງບ້ານກໍປະມານ 12,000. ມີພາລະເດ້ເນາະ. ນີ້ແຫຼະເພິ່ນວ່າບຸນພາລາອ້າຍຈອຍ. ແຕ່ວ່າເຂົ້າໄປຫາພໍ່ເຖົ້າພໍ່ແດງກະຟັງລາວເວົ້າຈະດີ ແລ້ວກະໃຫ້ເຂົ້າໃຈຄວາມໝາຍທີ່ພໍ່ເຖົ້າເວົ້າ. ບໍ່ເຂົ້າໃຈຕົວໃດກໍຖາມ. ແມ່ນ ບໍ່ເຂົ້າໃຈກໍຖາມເດີ ຊິໄປນັ່ງຢູ່ຊື່ບໍ່ໄດ້ເດ້. ຄາໃຈຫຍັງລະຖາມໂລດ. ລາວວ່າບໍ່ແມ່ນວ່າບໍ່ເຄີຍມີລູກມີເມຍມາກ່ອນ ລາວວ່າເຄີຍມີລູກມີເມຍຢູ່ ບໍ່ເວົ້າຫຍັງ ລາວວ່າລູກເຂີຍກໍຫຼາຍ ລາວວ່າ ພໍ່ເຖົ້າເຈົ້າເວົ້າ. ກໍຕ້ອງເວົ້ານຳແລ້ວ ໃນກໍລະນີເຮົາຍັງບໍ່ມີເງິນນີ້ ກໍຊິຫາທາງອອກແນວໃດ? ຈະຢູ່ເຮັດຢູ່ຫາຢູ່ນີ້ເງິນກໍດີ. ຄັນໄດ້ຈັກແລ້ວຊິຕັດເປັນບໍ່ໄມ້ນາຍຈ້ອຍ? ເຄີຍຕັດຢູ່ບໍ່? ເຄີຍຕັດຈັກຢູ່ບໍ່? ເຄີຍ. ເຄີຍຕັດຢູ່. ແຕ່ກີ້ກໍຢູ່ບ້ານເລົ່າກໍເຮັດຖ່ານ. ໂອ້ ຕອນຢູ່ບ້ານເລົ່າກໍເຮັດຖ່ານ. ເວົ້າງ່າຍໆວ່າຢູ່ກັບອາຊີບຖ່ານນີ້ຖະໜັດຢູ່ເນາະ. ມາກ່ອນເນາະ. ງານລາວຖະໜັດ. ງານຖະໜັດ. ມາຢູ່ບ້ານເລົ່າກໍເຮັດຖ່ານ ມາຢູ່ບ້ານນີ້ກໍຊິເຮັດຖ່ານນີ້ແຫຼະເນາະ. ຄົນເອົາຖ່ານຕົວະເຈົ້ານີ້ ຊິວ່າຄົນບໍ່ເອົາຖ່ານບໍ່ແມ່ນເດ້ນີ້ ຄົນເອົາຖ່ານແນ່ນອນ. ເນາະ ວ່າແນວໃດ ເມຍກໍບໍ່ຕ້ອງກຸ້ມໃຈເດີ ຢ້ານຜົວບໍ່ໄດ້ເງິນ 3 ລ້ານມາໃນການຂໍ ຊ່ອຍກັນນີ້ແຫຼະ ຄິດຫາທາງອອກນຳກັນ. ກໍບໍ່ໄດ້ເດ້ ເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍໆກໍມີ ເລື່ອງຈັກເລື່ອງຫຍັງກໍດີ. ຄັນວ່າຊິຄິດຊິເຮັດອີ່ຫຼີບໍ່? ກໍຄິດຊິເຮັດອີ່ຫຼີ. ມື້ໃໝ່ ມື້ອື່ນມາປ່ຽນ. ຫຶ? ມື້ໃໝ່ມາປ່ຽນ. ບໍ່ແນ່ບໍ່ເນາະ. 5 ໂມງປາຍ ຄິດວ່າຂ້ອຍຊິມາຢູ່ບໍ່ມື້ນີ້? ຄ່ຳແລ້ວເນາະ. ເພາະວ່າຊິມາບ່າຍ 4 ໂມງແລງ ຍັງບໍ່ເຫັນຢູ່. ມາໄກ ຄັນມາອັນທາງນີ້ ຈັກວ່າຍັງບໍ່ຮອດຊ້ຳຈັກ ມັນຊິບືນດິນຊາຍບໍ່ໄດ້. ແມ່ນ ພໍຢາກຮ້ອງຢາກໄຫ້ພຸ້ນນະ ຄັນມາທາງນີ້. ມາແລ້ວເທື່ອໜຶ່ງເນາະ. ໂອ້. ເອົາຫຍັງ ເອົາຫຍັງ ຢ້ານລົດຄາແລ້ວກໍປານນັ້ນ ແຖມບໍ່ມີລົດແລ່ນອີກ. ມີແຕ່ຝາກນຳຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ຄຳວ່າເພິ່ນຊິໃຫ້ໂອກາດ ຫຼືວ່າແນວໃດ ທາງນີ້ເນາະ ນັ້ນນີ້ກໍແລ້ວແຕ່ເພິ່ນຊິເຫັນຄວນເນາະ. ແມ່ນ. ເພາະວ່າມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ວ່າຫຼາຍໆຄົນເພິ່ນກໍຍັງໃຫ້ໂອກາດມາໄດ້ເດ້ພີ່ນ້ອງເນາະ. ເຮົາກໍຮູ້ເຖິງອັນຕົ້ນປາຍສາເຫດແຫຼະເນາະ. ແມ່ນໆ. ເຮັດແນວໃດຊະ ຄົນຜູ້ບໍ່ມີກໍບໍ່ມີ ເພາະວ່າເພິ່ນຊິໄປເຮັດວຽກເຮັດງານ ແລ້ວກໍຄືຢ່າງເວົ້າຫັ້ນແຫຼະ ບ້ານເຮົາມັນອຶດງານ. ງານອັນນີ້ນະ ເພື່ອຈະຫາເງິນໄດ້ 2-3 ລ້ານ ມັນບໍ່ແມ່ນງ່າຍໃດ ເງິນ 3 ລ້ານ. ທີແລກວ່າຊິໃຫ້ພາກັນໄປຢູ່ຖຽງຂ້ອຍຜູ້ດີກວ່ານີ້ໄດ໋ ກະໝົດຖຽງຂ້ອຍ ໄປຫາເງິນຢູ່ພຸ້ນ ເຈົ້າກັບຜົວ. ວ່າຊິຢູ່ບໍ່ໄດ້ ບໍ່ມີນ້ຳ ນ້ຳກໍນ້ຳຫ້ວຍ. ຢູ່ບໍ່ໄດ້. ນ້ຳຫ້ວຍມັນແຮ່ງເຢັນ. ໄມ້ກໍມີບໍ່ໃຫ້ລາວເຮັດຖ່ານເຈົ້ານະ? ໂອ້ຍ ອຶດອີ່ຫຍັງໄມ້. ຂ້ອຍຊິບຸກເບີກຢູ່ເດ້. ໄມ້ກໍມີເຮັດຖ່ານຢູ່. ອຶດຢູ່ໃສ ຈັກຊິດູເຮັດ. ປັ້ນເປັນຢູ່ບໍ່ເຕົາເຈົ້ານະ? ເປັນ. ຮະ? ເປັນ. ຢ້ານວ່າປັ້ນນະມີແຕ່ລຸ ແຕ່ລຸບໍ່ຈັກ. ບໍ່ລຸ. ຖ້າມີເຟືອງກໍບໍ່ຢ້ານເນາະ ມີເຟືອງ ຄືເຫັນກອງເຟືອງໃຫຍ່ຢູ່ປະມານ. ຄັນໃສ່ເຟືອງນີ້ເຮັດແນວໃດກໍບໍ່ລຸເຕົານີ້. ແມ່ນ ບໍ່ລຸ. ຄັນບໍ່ໃສ່ແລ້ວ ລຸໂລດ. ໂທຕາມກັນແລ້ວງົວມາບໍ່? ຊິປິດຮ້ານແລ້ວໄດ໋ນີ້. ຝາກເປັນກຳລັງໃຈໃຫ້ອ້າຍຈ່ອຍກັບເອື້ອຍມົດແດ່ເດີ ພີ່ນ້ອງ FC ຜູ້ໃຫຍ່ໃຈດີໃຈບຸນທຸກທ່ານທຸກຄົນເນາະ. ໄດ້ຈັກ. ເພິ່ນຢາກໄດ້ຈັກ ພີ່ນ້ອງເອີຍເນາະ ຢາກໄດ້ຈັກມາຕັດໄມ້ລົງເຕົາ ແຕ່ວ່າບໍ່ມີຕົ້ນທຶນ ຫຼືວ່າບໍ່ມີເງິນນັ້ນແຫຼະເນາະ. ບໍ່ມີເງິນນັ້ນແຫຼະ ເງິນກໍເບິດ ບໍ່ເຫຼືອເງິນ ຕອນນີ້ກໍດີ. ອັນນີ້ກໍຊິບໍ່ເໜືອກຳລັງຜູ້ຫຼັກຜູ້ໃຫຍ່ເພິ່ນດອກ ເພິ່ນເຮົາຄິດວ່າຊິເຮັດຊິສ້າງອີ່ຫຼີຫັ້ນນະ ເພິ່ນກໍໜ້າຊິຊ່ວຍໄດ້ຢູ່ດອກ. ບາງຄົນເພິ່ນກໍໜ້າໃຊ້ໂອກາດເຮົາຫັ້ນນະ. ຄົນເຮົາມັນກໍຕ້ອງມີຜິດພາດກັນເບິດສູ່ຜູ້ສູ່ຄົນນັ້ນແຫຼະພີ່ນ້ອງເອີຍ ເພິ່ນກໍໃຫ້ໂອກາດກັນ ໃຫ້ຕົ້ນທຶນກັນ ເພາະ FC ທຸກຄົນເພິ່ນກໍມັກຢູ່ແລ້ວລະ ຄົນທີ່ວ່າຂະຫຍັນ ຂະຫຍັນແບບວ່າຮູ້ຈັກເຮັດຮູ້ຈັກຫາແບບນີ້ນະ ຈັກທຳມາຫາກິນແບບນີ້ ເພິ່ນໃຫ້ໂອກາດຢູ່ແລ້ວ. ເອົາໄດ້ບ່າວວຽງເດ້. ຮະ? ຄ່ຳແລ້ວເດ້ ຄ່ຳແລ້ວຊິໄດ້ ຄ່ຳແລ້ວເນາະ ເມື່ອຍເມືອໄດ້ບາດນີ້ ຢ້ານລົດຂ້ອຍເຫ່ຍເນາະ. ຈອດຖິ້ມໄວ້ຊະນູຫັ້ນ ຢ້ານລົດເຫ່ຍ. ເອົາ ຈອດຝາກໄວ້ຮ້ານຄ້າເຂົາຊື່ ເຂົາປິດເດີກໍແລ້ວນະ. ລົດເຫ່ຍໄປຊື້ຄັນໃໝ່ ແລ້ວບັດ ຂະໜາດເຈົ້າກໍຍັງເຫ່ຍມາແລ້ວບໍ່ ຄັນໜຶ່ງ. ເອົາ ມີແຕ່ວ່າທາງເບິ່ງເນາະ ມາແລງຄຳວ່ານັ້ນ ຊຸມເຈົ້າຊິເຂົ້າໄປຄຸຍກັນກັບພໍ່ຕູ້ເພິ່ນເນາະ. ດຽວເມືອແຫຼະ ຊິອັນ ໄປແລ່ນລົງໄປຖາມມັນຕິບເຂົ້າລາວມີຈັກໜ່ວຍ ມີຜູ້ຢາກຊື້ນະ. ຊື້ໃຫ້ພໍ່ຕູ້ເນາະ. ໄວແທ້ ມີຄົນຢາກຊື້ຕິບເຂົ້າຊ່ອຍລະບາດນີ້. ເອົາໄປຊື້ມາແລ້ວກໍປັນກັນ ເຮົາກໍດີ ແບ່ງກັນໄປໃຊ້ ແບ່ງກັນໄປໃຊ້. ຄືເຫັນຫຼາຍໜ່ວຍເຕີບ ມື້ກີ້ບໍ່ໄດ້ມານັບເນາະ. ຫຼາຍຢູ່ ປະມານຈະຮອດ 10 ພຸ້ນຈັກ ຢູ່ໃນກໍຍັງໄດ້ຫ້ອຍ ປະມານ 10 ນີ້ ຮອດຢູ່ 10. ອ່ະ ພີ່ນ້ອງເອີຍເນາະ ເຮົາກໍຊິໄດ້ຂໍຕົວລາເມືອກ່ອນ ຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ທັງສອງຜົວເມຍເພິ່ນເນາະ. ຂໍໃຫ້ມີແບບຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນເນາະ ແລ້ວກໍເອັນດູສົງສານເພິ່ນ ເອື້ອຍມົດລາວກໍຄືຊິປ່ຽນແປງເຈົ້າຂອງແລ້ວແຫຼະ ພີ່ນ້ອງເອີຍເນາະ. ແມ່ນບໍ່ເອື້ອຍມົດ? ແມ່ນ. ຄືຊິຕັ້ງໃຈສູ້ແລ້ວບັດນີ້ເນາະ ຄືຊິຕັ້ງໃຈສູ້ເລີຍແຫຼະ ລາວກໍມາກັບຖອກກັບຖ່ານ. ໂດຍ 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 ສະບາຍດີ ສະບາຍດີ. ໂອເຄ ໂອເຄ ສະບາຍດີ. ໂດຍ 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 ສະບາຍດີ. ສຽງດັງ ບໍ່ຊິໄດ້ຍິນແຕ່ສຽງຕັກເດີຄັບ. ໂອ້ຍ ແນ່ນອນ. ສຽງໃດ. ໂອເຄ ພີ່ນ້ອງ ໃຫ້ຊິຈົບຄລິບນີ້ ຂອບຄຸນທຸກຄົນເດີ ແລ້ວກໍຕິດຕາມ ແລ້ວກໍກັນໃໝ່ຄລິບໜ້າເນາະ. ໄປແລ້ວ ສະບາຍດີ.